ວກຜີເປດມັນຊິໄດ້ຍິນເນາະ. ຄັນເວົ້າແຮງມັນຕົກໃຈ ມັນກໍຊິຕາຍ ນອນເລີຕາຍເດ້. ມັນຊິນອນເລີຕາຍເດ້. ດັ່ງນັ້ນເລື່ອງແກວເຮົາບໍ່ມີບັນຫາເດີ້ ລິງນ້ອຍ ເຮົາບໍ່ມີບັນຫາ. ຄັນເຮົາຢູ່ນຳລາຊະວົງ ຢູ່ນຳມະຫາອຳນາດ ແກວນັ້ນອອກໄປທັນທີ. ແກວມັນໄດ້ເຊັນກັບອາເມລິກາຕັ້ງແຕ່ 1970 ພຸ້ນ 73 ພຸ້ນ. ອາເມລິກາເວົ້າຄຳດຽວມັນຖອຍໂລດ ເທົ່ານັ້ນ. ບໍ່ຕ້ອງຍາກ ເຮົາບໍ່ຕ້ອງຢ້ານແກວ. ແຕ່ບັນຫາຂອງເຮົາຄືຈີນ. ຈີນມັນບໍ່ໄດ້ເຊັນສັນຍາ ມັນລຸກລານເຂົ້າມາ ມັນເອົາຄົນມັນເຂົ້າມາ. ມັນມີເງິນ ມັນມີອຳນາດ ມັນມີແຮງກວ່າ ມັນເອົາລົດໄຟເຂົ້າມາ. ສ່ວນແກວນັ້ນເຮົາບໍ່ໄດ້ຢ້ານດອກ. ແກວນັ້ນອາເມລິກາເວົ້າຄຳດຽວ ຖອນເລີຍຈາກລາວນະ. ຕ້ອງຕຽມໂຕດຽວນີ້ ຕຽມໂຕເບິດ ຢູ່ໃສກໍຕາມ ໃຫ້ຈູຈອດກັນໃຫ້ໄດ້. ຜູ້ຢູ່ໃນປະເທດກໍໃຫ້ລຸກຂຶ້ນ ຢູ່ໃນໄທກໍໃຫ້ລຸກຂຶ້ນ ຢູ່ໃນໃສກໍພ້ອມກັນເບິດ ໃຫ້ເປັນໜຶ່ງດຽວກັນເບິດ. ສັນຍານໃຫ້ຮູ້ເລີຍເດີ້ ບອກແລ້ວ. ເຕົ້າໂຮມກັນເປັນນ້ຳໜຶ່ງໃຈດຽວກັນ. ໃຫ້ລວມຈິດລວມໃຈກັນເປັນນ້ຳໜຶ່ງໃຈດຽວ. ມັນທີ່ຂອງເຮົາສຳຄັນ ສຳຄັນທີ່ເຮົາມີນ້ຳໜຶ່ງໃຈດຽວກັນແຫຼະ. ແມ່ນແລ້ວ ມັນມາເຟຍ ມາເຟຍໜັກກວ່າຂະເໝນອີກ. ຂະເໝນນີ້ເຂົາບໍ່ເລືອກຮຸນເຊັນ ແຕ່ເຂົາຊິເລືອກລູກຊາຍໃດ໋. ທະຫານຂະເໝນກໍບໍ່ຖືກໄລ່ໄປ ຕຳຫຼວດຂະເໝນກໍບໍ່ຖືກໄລ່ໄປ ມີແຕ່ປະຕິຮູບ ມີແຕ່ຣີຟອມຊື່ໆ ພີ່ນ້ອງ. ຄັນສາມເລັງສີເຂົ້າມາກໍຍັງໃຊ້ຕຳຫຼວດອັນເກົ່າ ຍັງໃຊ້ທະຫານອັນເກົ່າ ແຕ່ເຂົາປະຕິຮູບການບໍລິຫານ. ຮຸນມາເນັດກັບສາມເລັງສີນັ້ນປະຕິຮູບການບໍລິຫານ. ອາເມລິກາເຂົ້າມາ ມະຫາອຳນາດເຂົ້າມາ ຢູໂຣບເຂົ້າມາ ນາໂຕເຂົ້າມາ. ນີ້ຂະເໝນເດີ້. ແລະ ຂ້າພະເຈົ້າເວົ້າໄປນີ້ ອາດຈະບໍ່ຖືກຫົວທີ່ວ່າບໍ່ມັກຂະເໝນຫັ້ນນະ. ບໍ່ແມ່ນຂ້າພະເຈົ້າມາອວຍຂະເໝນເດີ້ພີ່ນ້ອງ. ແລະຄົນຂະເໝນຫັ້ນນະ ເຂົາເຈັບເຂົາປວດຄືຄົນລາວ. ເຂົາເຂົ້າໃຈ ເຂົາເຄີຍເຮັດສົງຄາມ ເຂົາເຄີຍຜ່ານສົງຄາມມາ. ເຂົາອາດຈະຜິດກັນກັບໄທ ແຕ່ເຂົາບໍ່ໄດ້ຜິດກັນກັບລາວເດີ້. ຂະເໝນບໍ່ໄດ້ຜິດກັນກັບລາວ. ຂ້າພະເຈົ້າລົມຄົນຂະເໝນຢູ່ດຽວນີ້ກໍໄດ້. ຄົນຂະເໝນນອກເຂົາກໍຄືກັນກັບຂ້າພະເຈົ້ານີ້ແຫຼະ. ແຕ່ຄັນເວົ້າເລື່ອງການເມືອງໄທ ເຮົາຈະບໍ່ເວົ້າ ເພາະວ່າເຂົາເຈົ້າເຊັນສັນຍາກັນແລ້ວ ເຂົາເຈົ້າຢຸດເສິກກັນແລ້ວ. ເຮົາຈະບໍ່ຍຸຍົງໄປອີກ ເຮົາຈະບໍ່ຕໍ່ອີກ. ມັນເລື່ອງເຂົາແກ້ໄຂບັນຫາເນີພີ່ນ້ອງເດີ້. ປິດຂ່າວຮອບດ້ານແບບທ່ານສຸນທະລາວ່ານັ້ນແຫຼະ. ມັນປິດຂ່າວຊື່ໆ. ດັ່ງນັ້ນພີ່ນ້ອງ ເລື່ອງນີ້ນະ ກັບບັນຫາເລື່ອງມະຫາອຳນາດເຂົາຊິງກັນຢູ່ໃນເອເຊຍ ມັນກໍເປັນໂອກາດຂອງເຮົາ. ຖ້າເຮົາຊິເຮັດຫຍັງກໍເຮັດຕອນນີ້ແຫຼະ. ແລ້ວກໍມື້ນີ້ຂ້າພະເຈົ້າຢາກຂ່າວເຖິງທະຫານຕຳຫຼວດ. ເຫັນວ່າລຸງສຸນທະລາເວົ້າຈັ່ງຊີ້ ລຸງສຸນທະລາບໍ່ແມ່ນເປັນສັດຕູພວກເຈົ້າເດີ້. ທະຫານໃນກອງທັບທີ່ຝຶກມານຳລະບອບອັນນີ້ ພວກທ່ານຕໍ່ໄປຈະປ່ຽນເຄື່ອງນຸ່ງ ປ່ຽນວິທີຄິດ ປ່ຽນວິທີຄິດ ວິທີປະຕິບັດ. ທະຫານມີໜ້າທີ່ຫຍັງ? ຕຳຫຼວດມີໜ້າທີ່ຫຍັງ? ຕຳຫຼວດຕໍ່ໄປຈະເອົາຄົນມີຄວາມຮູ້ຄວາມຫຼັກ ສອບເສັງເອົາ ຮຽນເອົາ ຢ່າງໜ້ອຍຈົບມັດທະຍົມ. ຝຶກລະບຽບວິໄນ ຝຶກກົດໝາຍ ຕ້ອງໄດ້ຮຽນກົດໝາຍຕຳຫຼວດ. ບໍ່ແມ່ນຕຳຫຼວດໂລໆເລໆເດີ້. ຕໍ່ໄປຕ້ອງເປັນແນວນັ້ນປະເທດລາວນະ. ນີ້ ຕ້ອງແກ້ໄຂເບິດ ຕ້ອງປະຕິຮູບເບິດ ອັນນີ້ນະ. ປະເທດລາວເຮົາບໍ່ຄວນຈະທຸກຍາກແບບນີ້ ມັນບໍ່ຄວນຈະຈົມແບບນີ້ນະ. ຍ້ອນຫຍັງ? ຍ້ອນຄົນລາວກຽດຊັງຄົນລາວ ໄປຟັງຄວາມຄົນອື່ນ. ໄປຟັງຄວາມເຈັກຄວາມແກວ ໄປຟັງຄວາມໂຊວຽດ ແລ້ວມາກຸມຊັງກັນຄົນລາວຫັ້ນນະ. ລັດທິອຸບາດນີ້ນະ ມັນບໍ່ດີດອກ ລັດທິຜະເດັດການນີ້ນະ. ອັນມັນເວົ້າວ່າປົດປ່ອຍ ປົດປ່ອຍນະ ມັນປົດປ່ອຍຢູ່ໃສ? ເອົາປະເທດໄປສູ່ການໃຕ້ຝ່າຕີນຂອງມາເຟຍ ມາເຟຍຈີນ. ຄັນບໍ່ດີມາ ມັນກໍວ່າມາເຟຍຈີນ ຈີນສີເທົາ ຈີນມາເຟຍ. ຄັນແນວດີການເມືອງ ມັນວ່າປະເທດຈີນແຜ່ນດິນໃຫຍ່. ມັນເອົາແຕ່ຊອຍໃສ່ຫອມໃສ່ປາກມັນ. ທີ່ຈິງແລ້ວມັນເປັນຜູ້ສ້າງໂຈນພວກນີ້ຂຶ້ນມາ. ດັ່ງນັ້ນຕ້ອງປ່ຽນແປງ. ໃນລະດັບທະຫານຕຳຫຼວດກໍຕາມ ຕ້ອງປ່ຽນແປງເທົ່ານັ້ນ. ປ່ຽນແປງການປົກຄອງໃຫ້ເປັນປະຊາທິປະໄຕ. ຟັງໄວ້ ວິລະ ຫຼ້າຄຳຟອງ, ໂຕປ່ຽນຊະ. ເຮົາບໍ່ແມ່ນສັດຕູຂອງໂຕດອກ. ຖ້າໂຕປ່ຽນ ມັນຊິໄດ້ເຈີກັນ. ປ່ຽນການ ວິທີຄິດ ວິທີປະຕິບັດ. ບໍ່ແມ່ນເວົ້າແຕ່ປາກ ມານັ່ງຢູ່ໃນສະພາແລ້ວເວົ້າແນວນັ້ນ ເວົ້າແນວນີ້ຢູ່. ແມ່ນແລ້ວ ເອົາແອກມາໃສ່ຄໍປະຊາຊົນ ແມ່ນ ມັນບໍ່ໄດ້ປົດປ່ອຍອີ່ຫຍັງ. ຢ່າຫູເບົາເອົາງ່າຍ ຕ້ອງຟັງ ແມ່ນ ເຖິງເວລາແລ້ວທີ່ຕ້ອງມີການປະຕິຮູບ ມີການປ່ຽນແປງ. ມັນມາຈາກບັກເຈົ້າເຫວີຍເບີດ, ມັນເລີ່ມຕົ້ນຢູ່ລາວ, ມັນຈັ່ງຂະເໝນນັ້ນນະ. ເງິນກໍແມ່ນຮັງດຽວກັນ, ຮຸນເຊັນກັບເງິນຮຸນເຊັນກັບເງິນທອງລຸນນີ້ ມັນເກືອບຮັງດຽວກັນ. ລົງທຶນຢູ່ໃນບ່ອນຫັ້ນ, ຢູ່ໃນບ່ອນນັ້ນ ເຂົາເວົ້າວ່າແມ່ນເງິນອີ່ສັງ? ເງິນຄຣິບໂຕເຄີເຣນຊີຫັ້ນນະ, ມັນລົງທຶນຢູ່ໃນຫັ້ນເບີດ, ບັກລາວແດງນີ້ກໍໄດ້. ດັ່ງນັ້ນມັນຕາຍບາດນີ້ ຕາຍຄັກໆ. ຖືກຕ້ອງ ທ່ານເຄຊີ, ລໍໂອກາດ ລໍເວລາເທົ່ານັ້ນ, ເງິນບິດຄອຍນັ້ນແຫຼະ. ດັ່ງນັ້ນມັນໄປລົງໃນຫັ້ນ. ມາເຟຍພວກໂຈນພວກນີ້ມັນວ່າມັນສະຫຼາດ, ມັນຫາກິນກຳໄລ, ມັນເອົາເງິນໄປຄ້າກິນກຳໄລສູງ, ມັນຫວັງລ່ຳລວຍ, ມັນນັ່ງກິນນອນກິນ, ມັນສະເງິນ, ມັນໂຊເງິນໃຫ້ເບິ່ງ, ລູກຫຼານມັນໂຊເງິນໃຫ້ເບິ່ງ. ໃນວຽງຈັນດຽວນີ້ ຜູ້ຊິຍ່ຽວອອກກໍມີ, ຜູ້ຊິຂີ້ເຫ່ຍກໍມີດຽວນີ້ນະ. ຢ້ານ. ມັນໄດ້ຍິນຂ່າວແບບນີ້ມັນຢ້ານ. ກະຊິໄປຕາຍ ຊິໄປສູ້ກັບຢູເຄຣນກໍບໍ່ກ້າໄປແລ້ວດຽວນີ້ນະ. ນີ້ ພີ່ນ້ອງ ລາວປົດແອກ, ປະຊາຊົນລາວບໍ່ເອົາແອກມາໃສ່ປະຊາຊົນລາວມາກກວ່າແມ່ນ. ມັນບໍ່ໄດ້ຄຸມແຕ່ສາມຫຼ່ຽມທອງຄຳເດ້, ມັນຄຸມລັດຖະບານເດ້ ຈອນ. ມັນຄຸມລັດຖະບານ. Thank you ທ່ານເຄຊີ. ມັນເອົາມາເຟຍມາຄຸມລັດຖະບານ. ລັດຖະບານເປັນຫຍັງ? ເປັນຮຸນເຊີດ. ນັ້ນນະ ພວກຄົນລາວເຮົາຕື່ນ ພ້ອມໃຈກັນ. ບ່ອນທີ່ວ່າມາແລກປ່ຽນກັນນີ້ ມາຢູ່ນີ້ ມາໃນສຽງປະຊາຊົນລາວນີ້ນະ. ຂ້າພະເຈົ້າຈະມອບເວທີໃຫ້ພວກທ່ານ ແລກປ່ຽນກັນ ສື່ສານກັນຢູ່ນີ້. ຄັນຜູ້ໃດມີບ່ອນຕົງກໍຕົງໄປຫາພະອົງໂລດເດີ. ສ່ວນຂ້າພະເຈົ້ານີ້ກໍຈະລວມພະລັງພົນຢູ່ນີ້. ເມື່ອໃດເພິ່ນຕ້ອງການກໍເມື່ອນັ້ນແຫຼະ. ເທົ່ານັ້ນ ລວມພະລັງພົນໄວ້ ລູກຫຼານລາວມານີ້ ເອົາໃຈມາໄວ້ຢູ່ນີ້. ເວລາແລ້ວ ຮອດເວລາ. ດຽວນີ້ເຂົາຊິໜາວຊິຮ້ອນແລ້ວ ຜູ້ຊິປວດຮາກປວດຖ່າຍກໍມີແລ້ວຢູ່ລາວນະ. ເຂົາຮູ້ແລ້ວ ຊີວິດຂອງເຂົາແຂວນໄວ້ແລ້ວ. ນີ້ ດັ່ງນັ້ນເຮົາໃຫ້ເປັນຈິດນ້ຳໜຶ່ງໃຈດຽວກັນເດີ ພີ່ນ້ອງເດີ. ຕໍ່ໄປກໍໃຫ້ພວກເຮົານີ້ ໃຫ້ຄິດວ່າເຮົາມີ ເຮົາຍັງຊະຕາບໍ່ຂາດ. ພີ່ນ້ອງໄດ້ເຫັນບໍ່ ຂ້າພະເຈົ້າເອົາອັນຮູບພະອົງ ສອງພະອົງ ເຈົ້າຟ້າຊາຍສຸລິວົງສະຫວ່າງ ກັບເຈົ້າທາຍາສະຫວ່າງອອກໃນຮູບໃນໜ້າປົກ. ພວກທ່ານໄດ້ເຫັນບໍ່? ມີເສື້ອລາຍ ນຸ່ງເສື້ອລາຍສອງຄົນນັ້ນ ແມ່ນພະອົງສອງອົງແຫຼະມານັ້ນ ມາຢູ່ໜອງຄາຍ ເຫັນບໍ່? ນີ້ ບົດບາດຕົວນັ້ນນະ ພວກທ່ານຄິດເບິ່ງດູ ພະອົງກໍຂ້າມນ້ຳຂອງຄືເຮົາ ລອຍນ້ຳມາ. ມື້ວານນີ້ ມີອັນຫຍັງຖາມວ່ານີ້ວ່າ ແລ້ວຊິເອົາເລື່ອງລາຊະວົງກັບຄືນນີ້ ຊິບໍ່ມີທາດອີກບໍ່ ວ່າຊັ້ນ. ບໍ່ມີເດີ. ບໍ່ມີເດີ. ພະອົງກໍເປັນອົບພະຍົບຄືເຮົາ. ຂ້າພະເຈົ້າໄດ້ເຮັດວຽກໃຫ້ເພິ່ນ ຖວາຍງານໃຫ້ເພິ່ນສອງຄັ້ງໃຫຍ່ໆ 1996 ແລະ 1999 ຂ້າພະເຈົ້າໄດ້ຖວາຍງານແຕ່ລະຄັ້ງໜຶ່ງອາທິດເຕັມໆ. ຂ້າພະເຈົ້າບໍ່ເຫັນເພິ່ນເປັນຜະເດັດການເລີຍ. ໄປຖ່າຍຮູບກໍຢືນຮຽງກັນ. ໄປໃສກໍໄປນຳກັນ ຄຽງຂ້າງກັນຫັ້ນ ບໍ່ໄດ້ມີຫຍັງພີ່ນ້ອງ. ຂ້າພະເຈົ້າເປັນຄົນອາລັກຂາ. ດຽວມື້ໜ້າຊິໂຊຮູບພາບຂ້າພະເຈົ້າອາລັກຂາ ໃຫ້ຄວາມຕະຫຼອດປອດໄພຂອງເພິ່ນ. ມັນມາຫາຂ້າພະເຈົ້າປອດໄພ ໝັ້ນໃຈ ບໍ່ມີຢ້ານມີເກງຜູ້ໃດ ສະຫງ່າຜ່າເຜີຍນະ. ດັ່ງນັ້ນເພິ່ນມີບາລະມີເດີພີ່ນ້ອງເດີ. ຍາລຸງໂພວ່າຈັ່ງໃດເກາະ? ບູຮານເວົ້າວ່າ ໄມ້ລົ້ມຢ່າຂ້າມ ຄົນລົ້ມຢ່າຢຽບ. ອັນນີ້ເພິ່ນເວົ້າໄວ້ແບບນັ້ນ ໝາຍຄວາມວ່າ ເພັດທີ່ຕົກຢູ່ໃນຕົມກໍເປັນເພັດ ເອົາມາເຈຍລະໄນເປັນເພັດ ມາລ້າງກໍເປັນເພັດ ຂອງມີຄ່າ. ບັນພະບຸລຸດຂອງເຮົາຖືກຢຽບຢ່ຳກຽດສັກສີມານານ 50 ປີ. ເຮົາບໍ່ເຫັນເພິ່ນ ເຮົາລືມເພິ່ນ. ແຕ່ຖ້າເຮົາບໍ່ລືມເພິ່ນລະ? ນີ້ແຫຼະ ເຮົາຈົ່ງປຸ້ມລຸມສາມັກຄີກັນ ທ້ອນໂຮມກັນ ໃຫ້ຮັກໃຫ້ແພງເພິ່ນ ເໝືອນດັ່ງເພິ່ນທີ່ຢູ່ໃນບ້ານໃນເມືອງເຮົາແຕ່ກ່ອນ ເໝືອນດັ່ງພະເຈົ້າຟ້າງຸ່ມມາຈາກປະເທດຂະເໝນ ນຳກອງທັບມາ ນຳສາສະໜາມາ ນຳຄວາມຈະເລີນສີວິໄລມາ ແມ່ນບໍ່ປະຢູນ? ແຕ່ກ່ອນເຈົ້າຍີ່ປຸ່ນເປັນຜະເດັດການໃນສະໄໝສົງຄາມໂລກຄັ້ງທີ 2 ພໍອາເມລິກາຍຶດຍີ່ປຸ່ນ ເຈົ້າຍີ່ປຸ່ນເລີຍອຸຍໃຕ້ກົດໝາຍ ແມ່ນ ແຕ່ອັນນັ້ນເລື່ອງເກົ່າແລ້ວເນາະ. ຍີ່ປຸ່ນເຂົາປະຕິຮູບມາແລ້ວ ເຂົາຈະເລີນແລ້ວ. ເລື່ອງເກົ່າ ເຮົາກໍບໍ່ຈຳເປັນຕ້ອງມາຟື້ນ ເຮົາມາເອົາເລື່ອງໃໝ່ເດີ ທ່ານປະຢູນ. ຍຸກໃໝ່ ແຕ່ລະຍຸກແຕ່ລະສະໄໝໄມ່ເໝືອນກັນນະ. ຕ້ອງປະຕິຮູບໃນໃຈຂອງເຮົາກ່ອນ. ເຮົາຈະໃຫ້ຄົນອື່ນປະຕິຮູບ ເຮົາຕ້ອງປະຕິຮູບຕົວເຮົາກ່ອນເໝືອນກັນນະ. ເຮົາຈະໃຫ້ຄົນອື່ນເຂົ້າໃຈເຮົາ ເຮົາຕ້ອງເຂົ້າໃຈຄົນອື່ນເໝືອນກັນນະ. ມັນຈະປ່ຽນໄປດັ່ງນັ້ນແຫຼະເນາະ ທ່ານປະຢູນເນາະ. ດັ່ງນັ້ນ ຈະສູ້ແບບເດີມບໍ່ໄດ້ດອກ. ເຂົາໃຫ້ສູ້ແບບໃໝ່ ເຂົາໃຫ້ປ່ຽນແປງແບບໃໝ່ ພີ່ນ້ອງ. ຂອບໃຈທ່ານສຳລານເດີ ກໍຂໍໃຫ້ພະອົງຊົງຈະເລີນເດີ ອາຍຸຍືນນານ ແລະກະມີພະລັງມັງຊາ ສູ້ກັບປະຕິຮູບປ່ຽນແປງການປົກຄອງໃນລາວ ໃຫ້ໄດ້ເສລີພາບປະຊາທິປະໄຕ ໃຫ້ຄົນລາວໄດ້ກັບຄືນໄປຫາກັນ ໃຫ້ໄດ້ໄປຮັກໄປແພງກັນ. ຂ້າພະເຈົ້າກໍຍັງຢາກມີໂອກາດຢູ່ໃດ໋ ພີ່ນ້ອງເອີຍ. ອາຍຸ 70 ປີນີ້ 74 ປີນີ້ ຖ້າວ່າບ້ານເມືອງປ່ຽນແປງ ຂ້າພະເຈົ້າເມືອແນ່ນອນ ເມືອຢູ່ພຸ້ນແຫຼະ. ບໍ່ໄດ້ສົນໃຈດອກ ເມືອຢູ່ພຸ້ນໂລດ ໄປຢູ່ນຳພີ່ນຳນ້ອງເຮົາ. ຄັນມີການປ່ຽນແປງແລ້ວ ກໍຊິໄປສ້າງໂຮງຮຽນ ໄປຊ່ອຍໂຮງຮຽນບ້ານຂ້າພະເຈົ້າພຸ້ນແຫຼະ ຊິເອົາເທັກໂນໂລຢີໄປສອນລູກສອນຫຼານພຸ້ນແຫຼະ ຊິໄປສອນທິດສະດີການເມືອງໃຫ້ລູກໃຫ້ຫຼານພຸ້ນແຫຼະ ຊິໄປສອນວິທີທຳມາຫາກິນ ເຮັດເປັນຕົວຢ່າງໃຫ້ລູກໃຫ້ຫຼານພຸ້ນແຫຼະ. ກໍຊິເປັນປະໂຫຍດໃຫ້